ເຈ້ນ້ອມມີເຈດຕະນາໂກງເງິນບໍລິຈາກຫຼືບໍ່? ໃນທີ່ສຸດ ທົນກະແສບໍ່ໄຫວ ຈົນຈຳຕ້ອງໄດ້ໂອນເງິນຄືນ ພີ່ນ້ອງ. ກາບສະບາຍດີພໍ່ແມ່ພີ່ນ້ອງ, ພົບກັບບ່າວທອງລອນ. ມື້ນີ້ມາເວົ້າເລື່ອງເຈ້ນ້ອມ, ຂໍອະນຸຍາດບາດຄຳເດີພີ່ນ້ອງເອີຍ. ຂໍວິເຄາະໃນເຊີງລັກສະນະຂ່າວເນາະພີ່ນ້ອງເນາະ, ເປັນມຸມມອງການສຶກສາເນາະພີ່ນ້ອງເນາະ. ຢ່າວ່າກັນເດີພີ່ນ້ອງເດີ, ບໍ່ມີເຈດຕະນາທີ່ຈະໄປໃສ່ຮ້າຍປ້າຍສີຜູ້ໃດເນາະພີ່ນ້ອງເນາະ. ຜູ້ຂ້າເວົ້າໃນເຊີງລັກສະນະເປັນກາງເດີພີ່ນ້ອງເດີ. ຈາກກະແສຂ່າວເນາະ, ຫຼາຍໆຄົນກະອາດຊິຮັບຮູ້ເນາະ ໃນໂລກໂຊຊຽວເນາະ, ກະຄືເຈ້ນ້ອມເນາະ ຖືກປະທານໂຈ ຫຼືວ່າໂຈເຊັບຖະຫຼົ່ມ ແລະກະຝ່າຍໜຶ່ງທີ່ວ່າສະໜັບສະໜູນໂຈເຊັບເນາະ ທີ່ວ່າເຫັນຂ້າງເຫັນຕ່າງເນາະ ບໍ່ເຂົ້າຂ້າງເຈ້ນ້ອມນີ້ກະຖະຫຼົ່ມເຈ້ນ້ອມເປັນຢ່າງ ຮຸນແຮງເນາະ, ເວົ້າວ່າເຈ້ນ້ອມນີ້ອົມເງິນເນາະ ຫຼືເອີ້ນວ່າເອົາເງິນບໍລິຈາກເນາະ, ເພາະວ່າເບື້ອງຕົ້ນແລ້ວຫັ້ນແມ່ນເຈ້ນ້ອມນີ້ໄດ້ໄປຊ່ອຍ ແລະ ຮັບບໍລິຈາກເນາະ ແລະກະໄດ້ໄປຊ່ອຍຜູ້ທີ່ປະສົບໄພ ກະຄືຕິດຖ້ຳນະພີ່ນ້ອງ ຢູ່ທີ່ແຂວງໄຊສົມບູນ. ຊຶ່ງຫຼາຍໆຄົນເນາະ ພີ່ນ້ອງຝັ່ງໄທ ແລະ ພີ່ນ້ອງຝັ່ງລາວກະອາດຊິຮັບຮູ້ຂ່າວດັ່ງກ່າວເນາະ ເລື່ອງຄົນຕິດຖ້ຳນະພີ່ນ້ອງ. ແຕ່ວ່າມັນກະເປັນກະແສດຣາມາຢູ່ຝັ່ງລາວມາຫຼາຍ ຫຼືວ່າເປັນກະແສດຣາມາມາດົນນານແລ້ວເນາະ ກ່ຽວແກ່ກັບການບໍລິຈາກເນາະ. ເບື້ອງຕົ້ນແມ່ນດຣາມາກ່ຽວກັບບ່າວຫົວໂປກເນາະ ທີ່ເປັນກູ້ໄພຫັ້ນນະ ລາວກະໄດ້ອອກຊີ້ແຈງ ອອກມາຊີ້ແຈງເລື່ອງສະເຕດເມັນຕ່າງໆ ແລ້ວ ຫຼືເວົ້າເລື່ອງຜົນງານເນາະ, ລາວເຄມຜົນງານພີ່ນ້ອງຝັ່ງໄທທີ່ມາຊ່ອຍຄົນຕິດຖ້ຳຫັ້ນເນາະ. ບ່າວຫົວໂປກນີ້ແມ່ນວ່າ ຂ້າພະເຈົ້າບໍ່ຮູ້ຊື່ເພິ່ນຈະແຈ້ງເນາະ ກະເລີຍເວົ້າວ່າມັນເວົ້າຕິດປາກນະເນາະ ເອີ້ນວ່າ ຂໍອະນຸຍາດບາດຄຳເນາະ ເອີ້ນວ່າບ່າວຫົວໂປກຊະເນາະ. ກະເວົ້າວ່າບ່າວຫົວໂປກນີ້ເຄມເນາະ ເອົາເລີ່ມຕົ້ນທີ່ບ່າວຫົວໂປກກ່ອນເດີພີ່ນ້ອງເດີ ຂໍອະນຸຍາດເນາະ. ເວົ້າເລື່ອງບ່າວຫົວໂປກກ່ອນເນາະ ບ່າວຫົວໂປກນີ້ເວົ້າວ່າເພິ່ນເຄມຜົນງານເນາະ ວ່າກັນວ່າເພິ່ນເຄມຜົນງານນັກກູ້ໄພຝັ່ງໄທເນາະ ກະຄືຖ່າຍຄລິບຖ່າຍຫຍັງຕ່າງໆເນາະ ແລະກະບໍ່ຄ່ອຍເຮັດວຽກອີ່ຫຍັງຫຼາຍ ສ່ວນໃຫຍ່ແລ້ວກະອາດຊິແມ່ນເລາະນອນ ປະສານງານອີ່ຫຍັງຕ່າງໆ ແບບບໍ່ໄດ້ລຸຍລົງໄປແບບຢູ່ໃນຖ້ຳໃນຫຍັງຕົວຈິງນະ ແບບມີແຕ່ວ່າກະຊ່ອຍຢູ່ໃນສ່ວນໜຶ່ງ ແຕ່ວ່າຊ່ອຍໃນລັກສະນະປະສານງານຫຍັງຕ່າງໆ ແລະກະໄປແປະລິງບໍລິຈາກຕ່າງໆເນາະ. ຊຶ່ງໜ່ວຍກູ້ໄພຝັ່ງໄທເນາະ ຫຼາຍພາກສ່ວນນັ້ນແຫຼະທີ່ມາຈາກປະເທດໄທຫັ້ນ ເພິ່ນກະບໍ່ຢາກໃຫ້ຖ່າຍເນາະ ບໍ່ຢາກໃຫ້ຖ່າຍນັ້ນນີ້ ຕາມລະບຽບເພິ່ນນັ້ນແຫຼະ ເພິ່ນກະຊິມີກົດຂອງເພິ່ນເນາະ. ແຕ່ວ່າບ່າວຫົວໂປກນີ້ກະຖ່າຍເນາະ ຖ່າຍແລ້ວກະໄປເຄມວ່າເປັນຂອງເພິ່ນ ໃນທີ່ສຸດເຮົາກະສາມາດຊ່ວຍໄດ້ ລົບຫຼູ່ຂໍ້ຫາວ່າເຮົາເຮັດບໍ່ໄດ້ຈັ່ງຊັ້ນຈັ່ງຊີ້ນະ ຄ້າຍໆວ່າອ້າງຜົນງານເນາະ ຄ້າຍໆອ້າງຜົນງານ ເອົາໜ້າເອົາຕາວ່າຊັ້ນຊະ. ອັນນີ້ໃນມຸມມອງຂອງຄົນຫຼາຍຄົນມອງເນາະ ແລະລາວກະໄດ້ເງິນຈຳນວນຫຼາຍເຕີບເນາະ ໃນການບໍລິຈາກນັ້ນເນາະ ຫຼາຍໆຮ້ອຍລ້ານກີບເນາະ. ລາວກະມາເອົາສະເຕດເມັນມາອະທິບາຍ ແລະກະມາຊີ້ແຈງແລ້ວເນາະ ແລ້ວກະເລີຍເລື່ອງລາວລາວທີ່ມີຄົນສົນໃຈໃນຕອນແລກກະເລີຍມິດໄປ ເພາະວ່າກະແສຂອງເຈ້ນ້ອມນີ້ມາແທນທີ່ລາວ ສ່ຳວ່າປິດຂ່າວລາວໄປເນາະພີ່ນ້ອງເອີຍ ປິດຂ່າວລາວໄປ. ເຈ້ນ້ອມນີ້ລັ່ງແຮງ ເພາະວ່າໂຈເຊັບກັດບໍ່ປ່ອຍພີ່ນ້ອງ ແລະເອົາເລື່ອງລາວຂອງ ຂຸດຄຸ້ຍເລື່ອງລາວຂອງເຈ້ນ້ອມນີ້ມາ. ເຈ້ນ້ອມນີ້ມີຄົນບໍລິຈາກໄປຫຼາຍ ຫຼາຍກວ່າອັນບ່າວຫົວໂປກ ວ່າງ່າຍໆຊະ ຈຳນວນຫຼາຍແຫຼະ ຫຼາຍຮ້ອຍລ້ານເນາະ ວ່າງ່າຍໆຊະ. ບາງຄົນກະບໍ່ເຊື່ອເນາະ ວ່າຈຳນວນເວົ້ານັບຮ້ອຍນີ້ນະ ນັບເລື່ອງວ່າຕື້ປາຍດອກ ຂຶ້ນໄປວ່າຊັ້ນຊະ. ຄິດວ່າເຈ້ນ້ອມຕ້ອງໄດ້ຮັບເງິນບໍລິຈາກຫຼາຍແຫຼະ ເພາະວ່າບໍ່ສະເພາະແຕ່ຄົນຊິໂອນເງິນ 30,000 ກີບເນາະ 30,000 ກີບຈັ່ງຊີ້ນະພີ່ນ້ອງ 100,000 ກີບຈັ່ງຊີ້ນະ ບໍ່ແມ່ນຈັ່ງຊັ້ນ ບາງຄົນໂອນຕ້ອງ 500,000 ລ້ານໜຶ່ງກະມີ ຫຼື 4-5 ແສນ ເທົ່າໃດກະແລ້ວແຕ່ ລະດັບແສນບໍ່ຢູ່ເນາະ ລະດັບແສນນີ້ບໍ່ຢູ່. ແນ່ນອນວ່າຄົນໂອນເງິນຫຼາຍຄົນ ມານັບລວມນີ້ມັນຕ້ອງເກີນແນ່ນອນ ຫຼາຍຄົນກໍຊິຄິດແນວນັ້ນເນາະ. ເພາະສະນັ້ນແລ້ວຫັ້ນ ຈຶ່ງບໍ່ເຊື່ອໃຈເຈ້ນ້ອມວ່າ ເຈ້ນ້ອມນີ້ອາດຊິເປັນຄົນທີ່ວ່າມີແນວຄິດທີ່ວ່າອົມເງິນບໍລິຈາກເນາະ. ແນ່ນອນວ່າການໃຊ້ຈ່າຍໃນການເດີນທາງນີ້ ອັນນີ້ກໍບໍ່ຕິ ບາງຄົນກໍວ່າບໍ່ຕິ ຄ່ານ້ຳມັນລົດ ຄ່າຢູ່ຄ່າກິນ ອັນນີ້ກໍບໍ່ຕິເນາະ ກໍບໍ່ວ່າກັນ. ແຕ່ວ່າແນ່ນອນວ່າຕ້ອງໄດ້ກັກຕຸນໄວ້ ຕ້ອງໃຫ້ມັນເຫຼືອແຫຼະ ເວົ້າງ່າຍໆຊະ. ແລະ ອີກຢ່າງໜຶ່ງກໍເປັນຂໍ້ຜິດພາດຂອງເຈ້ນ້ອມເນາະ ທີ່ວ່າເອົາບັນຊີບໍລິຈາກນັ້ນເປັນບັນຊີສ່ວນໂຕຂອງຕົນເອງເນາະ ໃນການໝູນວຽກໝູນງານເງິນເຈົ້າຂອງແດ່ ແລະ ເງິນບໍລິຈາກນີ້ມັນມາປົນກັນ. ທີນີ້ເຂົາໂຈດຂຶ້ນມາແລ້ວ ເຂົາໂຈດ ເຂົາເຂັນຂຶ້ນມາແລ້ວ ເຂົາໂຈດຂຶ້ນມາແລ້ວ ກະຈຶ່ງໄປລວບລວມເອົາສະເຕດເມັນຕ່າງໆເນາະ ລາຍຈ່າຍລາຍຮັບຕ່າງໆມາຊີ້ແຈງ ມັນກໍເລີຍສັບສົນວຸ່ນວາຍວ່າຈັກແມ່ນເທົ່າໃດ ຈຳນວນເທົ່າໃດແທ້ຫັ້ນນະ. ເພາະວ່າຈຳນວນທຳອິດນີ້ແມ່ນປະມານຫຼາຍຮ້ອຍລ້ານແຫຼະ ທີ່ວ່າເອົາໄປມອບໃຫ້ແລ້ວກ່ອນໜ້ານັ້ນ ແລ້ວມີຄົນມາໂຈດມາຈູ້ຈີ້ ຢາກໃຫ້ອັນນະ ເຈ້ນ້ອມນີ້ອອກມາອະທິບາຍຂະຫຍາຍຄວາມໃຫ້ມັນຈະແຈ້ງຫັ້ນນະ ແລະກະກິນເວລາໄປຫຼາຍດົນເຕີບເນາະ ແລ້ວກະຈຶ່ງອອກມາຊີ້ແຈງ ແລ້ວຄົນກໍຍັງບໍ່ເຊື່ອເນາະ ຫຼາຍລົບຫຼາຍຕ່າວບໍ່ເຊື່ອ ແລ້ວກະບໍ່ຈະແຈ້ງເນາະ ເຈ້ນ້ອມກະງຽບໄປໃນສັກພັກໜຶ່ງເນາະ ດົນໆມາລາວກະໄດ້ອອກມາໄລຟ໌ສົດມາຊີ້ແຈງນີ້ເນາະ ວ່າມັນເປັນຈັ່ງຊີ້ ຈຳນວນເງິນຈະເທົ່ານີ້ເທົ່ານີ້ເດີ ລາວກໍໄດ້ຊີ້ແຈງ ແລະ ລາວບໍ່ໄດ້ລວບລວມ ລາວເວົ້າວ່າລາວບໍ່ໄດ້ລວບລວມເອົາເລີຍໄດ໋ ບັດນີ້ ລາວບໍ່ເອົາຈັກຫຍັງຈັກກີບໄດ໋ ບັດນີ້ ລວມທັງຄ່າລົດຄ່າລາງ ຄ່າຢູ່ຄ່າກິນ ຄົນເຮົາມັນຂີ່ລົດສ່ຽງເປັນສ່ຽງຕາຍ ໃຊ້ຊີວິດ ເອົາເສຍສະຫຼະເວລາອັນວຽກສ່ວນໂຕຫັ້ນໄປຊ່ອຍຄົນທີ່ປະສົບໄພເນາະ ຂຶ້ນພູຂຶ້ນຜາໄດ໋ ແມ່ນແຕ່ວ່າແຂວງໄຊສົມບູນ ທາງທຸລະກັນດານ ລົດຍານພາຫະນະມັນກໍເປື້ອນຂີ້ຕອກຂີ້ຕົມ ບາງເທື່ອເພພັງ ມັນຕ້ອງໄດ້ບຳລຸງຮັກສາ ຄ່າຢູ່ຄ່າກິນທີມງານໄປອີກເດ້. ລາວເອົາເງິນສ່ວນໂຕ ລາວເວົ້າໃນໄລຟ໌ສົດນະ ລາວວ່າເອົາເງິນສ່ວນໂຕ ອັນໃນຈຳນວນທີ່ໃຊ້ຈ່າຍທົດແທນເລີຍ ເອົາເງິນສ່ວນໂຕໄປທົດແທນໂຕນັ້ນ ທີ່ວ່າໃຊ້ຈ່າຍ ເອົາເງິນທີ່ບໍລິຈາກມາກິນມາຢາກ ແລ້ວກໍມາໃຊ້ຈ່າຍນ້ຳມັນລົດນ້ຳມັນລາງ ອັນໃນເບື້ອງຕົ້ນນະ ແມ່ນວ່າທຳອິດຫັ້ນ ແມ່ນວ່າມອບແຕ່ສ່ວນໜຶ່ງເນາະ ແລ້ວສ່ວນທີ່ວ່າຄ່າໃຊ້ຈ່າຍ ຄ່າຢູ່ຄ່າກິນຫັ້ນ ລາວບໍ່ໄດ້ໄລ່ ເພາະວ່າຖືວ່າຢູ່ໃນສ່ວນຂອງເງິນບໍລິຈາກເລີຍ. ທຸກຄົນເຂົ້າໃຈບໍ່? ໝາຍຄວາມວ່າເງິນບໍລິຈາກນະ ສົມມຸດວ່າໄດ້ 500 ລ້ານເນາະ 500 ລ້ານ ບາດນີ້ກໍມີສອງຄອບຄົວເນາະ ທີ່ປະສົບໄພໃນການທີ່ວ່າຜົວລາວຍັງຕິດຢູ່ ທີ່ວ່າອອກບໍ່ໄດ້ຫັ້ນນະ ທີ່ອອກບໍ່ໄດ້ຫັ້ນນະ ຍັງຕິດຢູ່ໃນຖ້ຳທີ່ຢູ່ປັດຈຸບັນ ຍັງຊ່ອຍບໍ່ໄດ້ຫັ້ນນະ. ລາວກໍໄປມອບໃຫ້ເມຍລາວຫັ້ນສອງຄົນນີ້ ຄົນລະ 200 ລ້ານເນາະ. ຍົກຕົວຢ່າງໃຫ້ທ່ານຜູ້ຊົມເຂົ້າໃຈງ່າຍໆເນາະ ເບື້ອງຕົ້ນເຮົາເວົ້າວ່າ ສົມມຸດວ່າໄດ້ 500 ລ້ານເນາະ ລາວກໍແບ່ງໃຫ້ຄົນລະ 200 ລ້ານ ສອງຄອບຄົວ ສອງແມ່ລູກຫັ້ນເນາະ ໃນສອງຄອບຄົວ ແມ່ຍິງສອງຄົນ ມອບໃຫ້ຜູ້ລະ 200 ລ້ານເນາະ. ບາດນີ້ອີກ 100 ໜຶ່ງເນາະ ອີກ 100 ໜຶ່ງ ລາວກໍໃຊ້ຈ່າຍໃນການຢູ່ການກິນ ການໃຊ້ຊີວິດນັ້ນແຫຼະ ການນ້ຳມູກນ້ຳມັນເນາະ ສ້ອມບຳລຸງຮັກສາລົດຍານພາຫະນະທີ່ລາວໄປ ກໍເມື່ອຍເດ້ຄົນເຮົາເນາະ ຢູ່ຢາທ່ານັ່ງ ອັນນັ້ນເອີ້ນວ່າເຄື່ອງຢູ່ຂອງກິນຫັ້ນແຫຼະ ແລ້ວກໍສຸຂະພາບເນາະ ຊື້ຫວານຊື້ຢາ ບາງເທື່ອເຮົາອາດຊິເຈັບຊິເປັນ ທຸກສິ່ງທຸກຢ່າງຫັ້ນແຫຼະ ເວົ້າງ່າຍໆຊະ ຄ່າໃຊ້ຈ່າຍລາວກໍເອົາມາໃຊ້ສ່ວນໂຕ. ກະຫຼາຍຄົນກໍເຂົ້າຂ້າງເຈ້ນ້ອມວ່າ ມັນກໍສົມຄວນ ເພາະວ່າຄົນເຮົາມັນກໍຕ້ອງມີປາກມີທ້ອງ ກໍຕ້ອງໄດ້ກິນ ຕ້ອງໃຊ້ຊີວິດເພື່ອດຳເນີນຕໍ່ໄປໄດ້ຫັ້ນນະ ກໍບໍ່ໄດ້ວ່າກັນເນາະ. ບາງຄົນກໍເຂົ້າໃຈໃນຈຸດນີ້ ແລະ ລ່າສຸດລາວອອກມາໄລຟ໌ສົດ ລາວວ່າຊິໂອນເງິນກັບໄປໃຫ້ຜູ້ປະສົບໄພທັງໝົດເລີຍ ແລະກໍເອົາເງິນສ່ວນໂຕຂອງຕົວເອງນີ້ໄປຊົດໃຊ້ແທນເງິນທີ່ເອົາໄປໃຊ້ຈ່າຍໃນຊີວິດປະຈຳວັນ ທີ່ວ່າໄປຊ່ວຍຫັ້ນ ໄປຊ່ວຍເຫຼືອຫັ້ນ ຄະນະການເດີນທາງ ຄ່າໃຊ້ຈ່າຍນັ້ນນີ້ຫັ້ນ ທີ່ເອົາເງິນບໍລິຈາກນຳມາໃຊ້ ໂອນກັບທັງໝົດເລີຍ ລາວວ່າ ຄັ້ງນີ້ຊິເປັນບົດຮຽນອັນຍິ່ງໃຫຍ່ ລາວວ່າ ຊິຊ່ອຍສ່ຳທີ່ຕົວເອງຊ່ອຍໄດ້ ບໍ່ເຫຼືອບ່າກວ່າແຮງ ວ່າງ່າຍໆຊະ ຈື່ໄວ້ບົດຮຽນຕົວນີ້ ລາວວ່າ ລາວກໍເລີຍອອກມາໄລຟ໌ສົດມາຊີ້ແຈງເນາະ. ດຽວໄປເບິ່ງຄລິບນຳກັນເດີ ຄລິບຂອງລາວເນາະ. ດຽວຖ້າໃຫ້ຄົນອັນນ່າເຂົ້າມາຫຼາຍໜ້ອຍໜຶ່ງ. ສະບາຍດີ. ສະບາຍດີທຸກຄົນເດີ. ສະບາຍດີທຸກຄົນ, ດຽວໃຫ້ຄົນເຂົ້າມາຫຼາຍໜ້ອຍໜຶ່ງ. ສະບາຍດີທຸກຄົນ. ນ້ອມຊິພາມາເຂົ້າປະເດັນເລີຍເດີ. ຂໍໃຫ້ທຸກຄົນຟັງໄລຟ໌ສົດໃຫ້ມັນຈົບໄປກັບນ້ອມ. ມື້ນີ້ນ້ອມເອງຊິອອກມາສະແດງເພື່ອຄວາມຮັບຜິດຊອບ. ຂໍໂທດທຸກຄົນ, ຂໍໂທດທຸກຝ່າຍທີ່ເຮັດໃຫ້ເລື່ອງມັນບານປາຍຮອດຂະໜາດນີ້. ນ້ອມຕ້ອງຢືນຢັນອີກຄັ້ງໜຶ່ງ ກັບສະເຕດເມັນທີ່ຢືນຢັນກັບທະນາຄານ ເງິນບໍລິຈາກໃນໄລຍະ 5 ມື້ ເລີ່ມຕັ້ງແຕ່ວັນທີ 6 ຫາວັນທີ 9 ລວມທັງໝົດໄດ້ແມ່ນ ໄດ້ທັງໝົດແມ່ນ 750,844,000 ກີບ. ເງິນໄດ້ທັງໝົດ ໃຫ້ທຸກຄົນເປັນພະຍານໃຫ້ນ້ອມແດ່ວ່າ ເງິນໄດ້ທັງໝົດໄດ້ 750,844,000 ກີບ. ຫັກອອກ 288 ລ້ານ ທີ່ນ້ອມໄປມອບກ່ອນໜ້ານີ້ແລ້ວ, ທີ່ນ້ອມໄປມອບກ່ອນໜ້ານີ້ແລ້ວ 288 ລ້ານ. ສ່ວນລາຍຈ່າຍ, ລາຍຈ່າຍທຸກຢ່າງທີ່ນ້ອມຈ່າຍໃນການເດີນທາງ ຫຼືວ່າໃຊ້ຈ່າຍໃນການກິນ, ນ້ອມຂໍຮັບຜິດຊອບພຽງຜູ້ດຽວ. ນ້ອມຂໍຮັບຜິດຊອບພຽງຜູ້ດຽວ ໂດຍການເອົາເງິນສ່ວນຕົວເຈ້ນ້ອມນີ້ມາຊົດໃຊ້ແທນທັງໝົດໃນມູນລະຄ່າ 442,844,000 ກີບ. ໃຫ້ທຸກຄົນພະຍານໃນໄລຟ໌ສົດນີ້ ວ່ານ້ອມໄດ້ເອົາເງິນສ່ວນຕົວນ້ອມນີ້ທົດແທນຄືນສິ່ງທີ່ນ້ອມຈ່າຍທັງໝົດ ແມ່ນ 462,844,000 ກີບ ແລະ ນ້ອມໄດ້ໂອນໃຫ້ຜູ້ປະສົບໄພສອງຄົນແລ້ວ. ນ້ອມໄດ້ໂອນໃຫ້ຜູ້ປະສົບໄພສອງຄົນແລ້ວເດີ. ໃຫ້ທຸກຄົນພະຍານນຳນ້ອມວ່າເງິນບ່ວງນີ້ ເງິນສ່ວນທີ່ເຫຼືອນີ້ ນ້ອມໄດ້ໂອນໃຫ້ເຂົາເຈົ້າແລ້ວ. ສ່ວນທີ່ນ້ອມຊື້ເຄື່ອງຕ່າງໆ ບໍ່ວ່າຈະເຄື່ອງໃຊ້ໃນ ໃນເຮືອນລາວ ເຮັດເຮືອນຄົວ ເຮັດຫ້ອງນ້ຳ ນ້ອມຈະບໍ່ຫັກຈັກກີບ ນ້ອມຈະຊົດໃຊ້ຄືນທັງໝົດ ໃນສ່ວນທີ່ເຫຼືອເລີຍ. ດຽວນ້ອມຊິໂທຖາມເຂົາເຈົ້າວ່າເຂົາເຈົ້າໄດ້ຮັບເງິນບໍ່ ເພາະວ່ານ້ອມຫາກະໂອນໄປມື້ກີ້ນີ້. ໃຫ້ທຸກຄົນຢູ່ໃນນີ້ເປັນພະຍານໃຫ້ນ້ອມ. ອັນນີ້ເປັນບັນຊີຂອງຄົນຊື່ພອນ ຜູ້ປະສົບໄພຫັ້ນນະ ໃນຖ້ຳນັ້ນ. ແລ້ວອັນນີ້ເປັນຜູ້ ອັນນະ ປະສົບໄພຊື່ປິນ. ນ້ອມໄດ້ໂອນຄືນແລ້ວເດີ. ໃຫ້ທຸກຄົນເປັນພະຍານນຳນ້ອມວ່າ ນ້ອມໄດ້ຊ່ວຍເຫຼືອ. ອາໂລ ພອນ ພອນ. ໄດ້ຍິນແລ້ວ. ອັນນ່າ ໄດ້ຮັບເງິນລະບໍ່? ໂດຍ ໄດ້ຮັບແລ້ວ. ໃນມູນລະຄ່າເທົ່າໃດ? 200 ລ້ານກັບ 31 ລ້ານກັບ 442 ພັນ ຖືກບໍ່? ແມ່ນ. ເງິນທີ່ເຫຼືອ 462,844,000 ກີບນີ້ ນ້ອມໄດ້ຫານສອງຄົນ. ໃນຈຳນວນໂອນໃຫ້ເຂົາເຈົ້າແມ່ນ 231,442,000 ກີບ. ແລ້ວເງິນໂຕນີ້ ນ້ອມຢາກໃຫ້ເຈົ້ານະ ໄປສານຕໍ່ ອັນນ່າ ເຮືອນຄົວກັບຫ້ອງນ້ຳຫັ້ນເດີ ໃຫ້ມັນແລ້ວ. ແລ້ວຄັນມັນເຫຼືອຫຼາຍແລ້ວ ຢ່າລືມໃຫ້ ອັນນ່າ ພໍ່ປູ່ແມ່ຍ່າເຈົ້າແດ່ເດີ. ໂດຍ. ແມ່ນ ໃຫ້ເຂົາເຈົ້າແດ່. ໂດຍ ໂດຍ ຂອບໃຈເດີ. ບາດນີ້ນ້ອມຊິໂທຫາຄົນຊື່ປິນ ວ່າລາວໄດ້ຮັບເງິນທີ່ນ້ອມ ອັນນ່າ ຈ່າຍໃນຄັ້ງນີ້ບໍ່? ໃຫ້ທຸກຄົນໃນໄລຟ໌ສົດນີ້ເປັນພະຍານໃຫ້ນ້ອມວ່າ ນ້ອມໄດ້ໂອນເງິນໃຫ້ເຂົາເຈົ້າທັງໝົດທັງມວນ ທຸກກີບທຸກບາດ ໂດຍທີ່ບໍ່ຕ້ອງຫັກຄ່າໃດໆເລີຍ. ຄ່າທີ່ນ້ອມໃຊ້ຈ່າຍໃຫ້ທີມງານ ຫຼືວ່າເດີນທາງ ນ້ອມບໍ່ໄດ້ຫັກ ນ້ອມໃຫ້ເຂົາເຈົ້າໝົດ. ສະໄໝເລີ ປິນ. ໃບເບືອນຮັບກະມູນແຫຼະ. ເບືອນຮັບແລ້ວ. ແມ່ນ ນ້ອງໄດ້ຮັບ ອັນນ່າ ເງິນຈຳນວນເທົ່າໃດ? ຈຳນວນ 200 ລ້ານກັບ 231,441,000 ພັນ. ໃຫ້ ອັນນ່າ ພໍ່ປູ່ແມ່ຍ່າເດີ ເງິນຈຳນວນນີ້ເດີ. ໃຫ້ທຸກຄົນໃນໄລຟ໌ສົດນີ້ເປັນພະຍານໃຫ້ນ້ອມວ່າ ເງິນສ່ວນທີ່ເຫຼືອນ້ອມໄດ້ມອບທັງໝົດແລ້ວ ໂດຍທີ່ນ້ອມບໍ່ໄດ້ຫັກຄ່າໃຊ້ຈ່າຍໃດໆ ແລະ ນ້ອມຕ້ອງຂໍໂທດອີກຄັ້ງທີ່ເອົາເງິນບໍລິຈາກໄປໃຊ້ໃນການເດີນທາງ ໂດຍທີ່ນ້ອມບໍ່ໄດ້ຖາມສັງຄົມ. ນ້ອມຂໍໂທດຫຼາຍໆເດີ ທີ່ເອົາເງິນບໍລິຈາກນີ້ໄປໃຊ້ຈ່າຍໃນການເດີນທາງໃຫ້ທີມງານນ້ອມ, ແຕ່ຕອນນີ້ນ້ອມກະຊົດໃຊ້ຄືນໃຫ້ແລ້ວ. ສ່ວນຄົນອື່ນທີ່ໄປດ່ານ້ອມວ່ານ້ອມອົມເງິນ ຫຼືວ່າເພຈຕ່າງໆທີ່ສ້າງເລື່ອງຂຶ້ນມາ ໂດຍທີ່ບໍ່ມີມູນຄວາມຈິງ, ນ້ອມບໍ່ເວົ້າຫຍັງ. ສ່ວນຄົນໃດທີ່ຢາກຟ້ອງນ້ອມ, ນ້ອມກໍບໍ່ເວົ້າຫຍັງ, ນ້ອມຍິນດີຊິຄືນເງິນໃຫ້ທຸກຢ່າງ ແລະ ໃຫ້ໄລຟ໌ສົດນີ້ເປັນພະຍານໃຫ້ນ້ອມວ່ານ້ອມໄດ້ຄືນເງິນທັງໝົດແລ້ວ ໂດຍທີ່ນ້ອມບໍ່ເອົາຈັກກີບ, ບໍ່ໄດ້ເອົາໄປໃຊ້ໃນສ່ວນຕົວ. ນ້ອມຂໍໂທດຫຼາຍໆເດີ, ຂໍໂທດຫຼາຍໆ. ແລະ ເຫດການນີ້ ນ້ອມຊິຂໍເປັນບົດຮຽນອັນລ້ຳຄ່າອັນຍິ່ງໃຫຍ່. ຕໍ່ໄປນ້ອມຊິມີສະຕິຫຼາຍຂຶ້ນ, ຕໍ່ໄປນ້ອມຊິລະອຽດຫຼາຍຂຶ້ນ, ນ້ອມຊິບໍ່ເຮັດແບບນີ້ອີກ. ຂໍໂທດອ້າຍເອື້ອຍ ອ້າຍໆທຸກຄົນ, ຂໍໂທດເອື້ອຍໆ CEO ທຸກຄົນທີ່ກຳລັງເບິ່ງໄລຟ໌ສົດເຈ້ນ້ອມນີ້. ຂໍໂທດຫຼາຍໆທີ່ເຮັດໃຫ້ເລື່ອງບານປາຍ ແລະ ເຮັດໃຫ້ທຸກຄົນຜິດຫວັງໃນໂຕນ້ອມ. ນ້ອມຊິຂໍໃຫ້ເຫດການນີ້ເປັນຄະຕິເຕືອນໃຈຂອງນ້ອມ. ຕໍ່ໄປນ້ອມຊິດຳເນີນເຮັດຄວາມດີຕໍ່ໄປ ໂດຍຈະຊ່ວຍເຫຼືອຄົນອື່ນເທົ່າທີ່ແຮງໂຕເອງມີ. ຂໍໂທດເອື້ອຍໆອ້າຍໆທຸກຄົນ ແລະ ຂໍໂທດສັງຄົມທີ່ເອົາເງິນບໍລິຈາກໄປໃຊ້ຈ່າຍໃນການເດີນທາງ ໂດຍທີ່ບໍ່ຮັບອະນຸຍາດຈາກເຈົ້າຂອງເງິນນັ້ນ. ຂອບໃຈຫຼາຍໆເດີ ແລະ ຂໍໂທດອີກຄັ້ງ, ຂໍໂທດທຸກຄົນ, ຂໍໂທດສັງຄົມ. ຕໍ່ໄປນ້ອມຊິບໍ່ເຮັດແບບນີ້ອີກ. ຕໍ່ໄປນ້ອມເຮັດຫຍັງກໍຈະມີຄວາມລະອຽດຂຶ້ນ. ຂໍໂທດທີ່ຊີ້ແຈງທຸກຄັ້ງແມ່ນບໍ່ຕົງ, ບໍ່ຊັດບໍ່ເຈນ. ສະເຕັດເມັນນ້ອມກໍໄດ້ລົງແລ້ວ ສະເຕັດເມັນ. ສ່ວນເອັກເຊວທີ່ທຸກຄົນວ່າທີມງານນ້ອມ ຫຼືວ່ານ້ອມເອົາໄປໃຊ້ຈ່າຍອື່ນໆ, ນ້ອມທົດແທນຄືນໃຫ້ແລ້ວເດີ. ໃຫ້ທຸກຄົນເປັນພະຍານໃຫ້ນ້ອມວ່າ ນ້ອມທົດແທນຄືນໃຫ້ທັງໝົດເດີ. ຂອບໃຈຫຼາຍໆທີ່ເຂົ້າມາເບິ່ງໄລຟ໌ສົດໃນມື້ນີ້. ໂອເຄເນາະ, ຂ້າພະເຈົ້າຈະບໍ່ລົງລາຍລະອຽດເວົ້າວ່າເງິນລາວໂອນໄປຄັ້ງທຳອິດເທົ່າໃດ, ແຕ່ລະເທື່ອລາວອອກມາຫັ້ນນະ ສະແດງສະເຕດເມັນຈັ່ງໃດເນາະ, ເອີ້ນວ່າລາຍຈ່າຍລາຍຮັບຫຍັງລາວເນາະ, ມີແຕ່ເບິ່ງຕາມວິດີໂອແລ້ວກັນເນາະ, ໄປວິເຄາະພິຈາລະນານຳກັນເລີຍ. ໄປວິເຄາະ ແລະກະພິຈາລະນານຳກັນເລີຍວ່າໃຜຖືກໃຜຕ້ອງ, ອັນໃດສົມຄວນ ອັນໃດບໍ່ສົມຄວນເນາະ ພີ່ນ້ອງເນາະ. ເວົ້າເລື່ອງຂ້າງເຈ້ນ້ອມກ່ອນເນາະ, ເວົ້າເລື່ອງຂ້າງເຈ້ນ້ອມ. ຝັ່ງທີ່ວ່າສະໜັບສະໜູນ ຫຼືວ່າເຂົ້າໃຈເຈ້ນ້ອມກະເວົ້າວ່າ ໂອ້ຍ ການທຳຄວາມດີ ການເຮັດຄວາມດີມັນບໍ່ແມ່ນງ່າຍ. ຫຼາຍຄົນກະເຂົ້າໃຈຜິດ, ຄິດວ່າເຈ້ນ້ອມນີ້ອົມເງິນອົມຄຳ. ການອົມເງິນອົມຄຳ, ການເອົາເງິນໄປໃຊ້ຈ່າຍໃນຊີວິດປະຈຳວັນ, ການຢູ່ການກິນ, ການເດີນທາງ, ຄົນເຮົາມັນກໍຕ້ອງໄດ້ຢູ່ໄດ້ກິນ ເພາະມີປາກມີທ້ອງ. ອັນນີ້ເວົ້າໃນມຸມຂອງເຈ້ນ້ອມ, ໃນຄົນທີ່ວ່າໄປສະໜັບສະໜູນ ຫຼືວ່າ FC ເຈ້ນ້ອມຫັ້ນເນາະ, ເຂົ້າຂ້າງເຈ້ນ້ອມ ໃຫ້ກຳລັງອົກກຳລັງໃຈເຈ້ນ້ອມເນາະ. ວ່າການເຮັດຄວາມດີມັນຍາກ, ມັນຍາກ. ຄົນບໍ່ເຮັດມີແຕ່ເວົ້າ ມັນສະບາຍ. ສ່ວນຄົນມັນເຮັດມັນຍາກ. ເຮັດຄວາມດີມັນຍາກ, ຄົນຍາກທີ່ຈະເຂົ້າໃຈ. ການທີ່ເຂົາເຈົ້າໄປຊ່ອຍຫັ້ນ ໃຊ້ເວລາ, ເສຍເວລາໄປ, ຊຶ່ງເວລາເຂົາເປັນເງິນເປັນຄຳ, ເຂົາເສຍເວລາໄປຊ່ອຍດ້ວຍຄວາມຈິດໃຈວ່າຢາກຊ່ອຍ, ຢາກຊ່ວຍເຫຼືອເພື່ອນມະນຸດ ເຂົາກໍໄປບໍລິຈົງບໍລິຈາກ. ບັດນີ້ຄົນທີ່ວ່າບໍລິຈາກ ເຂົາກໍເຕັມໃຈບໍລິຈາກນະ ໃນເບື້ອງຕົ້ນນະ ເຕັມໃຈບໍລິຈາກເປັນສ່ວນໃຫຍ່ເນາະ. ຫຼັງຈາກທີ່ວ່າມີການຂຸດຄຸ້ຍຂຶ້ນມາ ມີການບໍ່ເຊື່ອອົກເຊື່ອໃຈຂຶ້ນມາ ມີການປຸກລຸກຂຶ້ນມາວ່າຊັ້ນຊະ ບັນຫາດັ່ງກ່າວນີ້ຂຶ້ນມາເນາະ ບາງຄົນກໍຖອນໃຈຄືນວ່າ ໂອນເງິນໄປ ຈັກຊິເຂົາຊິເອົາໄປໃຫ້ເຕັມສ່ວນຫຼືບໍ່ ຫຼືວ່າເຂົາຊິໂກງ ເຂົາຊິອົມເງິນບໍລິຈາກບໍ່ ກໍເກີດຄວາມບໍ່ສະບາຍໃຈເນາະ ພີ່ນ້ອງເນາະ. ຢາກຂໍເວົ້າຈັ່ງຊີ້ເນາະ ບ່າວທອງດອນ ຢາກຂໍເວົ້າຈັ່ງຊີ້ ການທີ່ເຮົາບໍລິຈາກໃຫ້ໃຜກໍແລ້ວແຕ່ ການທີ່ເຮົາໃຫ້ໄປແລ້ວນີ້ນະ ສະຫຼະຖິ້ມ ຄືເອີ້ນວ່າຈາຄະ ສະຫຼະອອກໄປ ແປວ່າການທານນັ້ນແຫຼະ ງ່າຍໆຊະ ທານ ຫຼືວ່າເອີ້ນວ່າຈາຄະ ແປວ່າສະຫຼະອອກໄປ ຄວາມຂີ້ຖີ່ໜີໜຽວຂອງຕົນເອງ ເອີ້ນວ່າລົດລະຄວາມຂີ້ຖີ່ໜີໜຽວຂອງຕົນເອງ ໃຫ້ຈິດໃຈຕົວເອງນີ້ເປັນຄົນເອື້ອເຟື້ອເຜື່ອແຜ່ ເປັນຕົວເອງນີ້ເປັນຄົນຈິດໃຈບຸນສຸນທໍລະທານນະພີ່ນ້ອງ. ການທີ່ເຮົາບໍລິຈາກໄປແລ້ວ ບໍ່ມີກິນແຫງແທງໃຈ ຖ້າວ່າເຂົາໂກງເງິນ ເຂົາອົມເງິນ ກໍເປັນບາບເປັນກຳຂອງເຂົາ. ທຸກຄົນເຂົ້າໃຈແບບນີ້ບໍ່? ເປັນບາບເປັນກຳຂອງເຂົາ ສະແດງວ່າຄັນເຈ້ນ້ອມເອົາໄປໃນທາງທີ່ບໍ່ດີ ລາວເອົາໄປກິນໄປຢາກ ສ່ວນຄ່າລົດຄ່າລາງ ຄ່າຢູ່ຄ່າກິນແນວອື່ນ ກໍບໍ່ວ່າກັນເນາະ. ຕ່ຖ້າລາວເອົາໄປສ່ວນອື່ນກັກຕຸນໄວ້ຂອງຕົນເອງເນາະ ເພື່ອໃຫ້ເຫຼືອຫຼາຍ 400-500 ຫຼືເທົ່າໃດກໍແລ້ວແຕ່ ເພື່ອຈະເອົາເຂົ້າຖົງເຂົ້າໄຖຕົວເອງ ເພື່ອເອີ້ນວ່າອົມເງິນແຫຼະ ຄືວ່າໂກງຫັ້ນແຫຼະ ເຈດຕະນາຕັ້ງໃຈໂກງແຕ່ທຳແລກ ຕັ້ງແຕ່ຄັ້ງແລກຫັ້ນແຫຼະພີ່ນ້ອງ. ໂອ້ຍ ເວົ້າເປັນຫຍັງຈະແມ່ນສາດຕິດອ່າງເນາະພີ່ນ້ອງ. ຕັ້ງໃຈໂກງແຕ່ທຳທີແລກຫັ້ນນະ ເພື່ອຊິບິແບ່ງວ່າ ເອົາໄປໃຫ້ເຂົາເຈົ້າເທົ່າໃດ ບໍລິຈາກເຂົາເທົ່າໃດ ເຫຼືອເທົ່ານັ້ນຈະຕົກເປັນຂອງຂ້ອຍ ໄລ່ຈາກການຄ່າເດີນທົ່ງເດີນທາງກິນຢູ່ແລ້ວ ເຫຼືອນັ້ນກໍແມ່ນຂ້ອຍເກັບໄວ້ ຖືວ່າຂ້ອຍເປັນເງິນຂອງຂ້ອຍ ເພາະວ່າຂ້ອຍເຮັດວຽກ ຂ້ອຍຕ້ອງໄດ້ຮັບຜົນຜະລິດໂຕນີ້. ອັນນີ້ກໍບໍ່ຮູ້ນຳເນາະ ອັນນີ້ເວົ້າໄວ້ຊື່ໆ ເວົ້າເພື່ອໃຫ້ເຂົ້າໃຈຊື່ໆ. ອັນບ່າວທອງດອນຂໍເວົ້າໃນມຸມຂອງການ ຂອງຜູ້ບໍລິຈາກ ມັນຈັ່ງຊິສະບາຍໃຈເດີ. ຖ້າສົມມຸດວ່າເຮົາເປັນຜູ້ບໍລິຈາກ ຢ່າໄປກິນແໜງແຊງໃຈ. ຖ້າເຂົາໂກງ ເຂົາເຮັດສິ່ງທີ່ບໍ່ດີ ເຂົາເອົາໄປເນາະ ເຂົາເຈດຕະນາໂກງ ກໍເປັນບາບເປັນກຳຂອງເຂົາ ແຕ່ວ່າເປັນບຸນຂອງເຮົາ ເຮົາຊ່ອຍບໍລິຈາກໄປແລ້ວ ບໍ່ໃຫ້ຄິດເສຍດາຍຄືນ ບໍ່ໃຫ້ຄິດເສຍດາຍ ບໍ່ກິນແໜງແຊງໃຈ ບໍ່ເຮັດໃຫ້ຈິດໃຈຕົວເອງຮ້ອນລຸ້ມ ຫຼືວ່າທຸກມົກທຸກໃຈ. ບໍ່ ຂ້ອຍບໍລິຈາກໄປ 300,000 ຕົວຢ່າງວ່າຂ້ອຍໂອນໃຫ້ເຈ້ເນາະ ໄດ້ຍິນຂ່າວວ່າແວ່ວມາວ່າ ລາວອາດຊິອົມເງິນໂກງຈັ່ງຊັ້ນຊີ້ ເຂົາຂຸດຄຸ້ຍຂຶ້ນມານະ ເພື່ອໂຈມຕີເຈ້ເນາະ. ຄືຂ້ອຍເປັນຝ່າຍບໍລິຈາກ ຂ້ອຍກໍບໍ່ຫວັ່ນໄຫວ ກະຢ່າ ຂ້ອຍຕັ້ງໃຈບໍລິຈາກ ລາວຊິເອົາໄປຫຼືບໍ່ເອົາໄປກະຢ່າ. ສົມມຸດວ່າໃນ 300,000 ລາວເອົາໄປໃຫ້ຜູ້ບໍລິຈາກ ຖ້າມາຄິດໄລ່ແລ້ວ ພຽງແຕ່ 100,000 ສ່ວນ 200,000 ລາວເອົາ ແລ້ວເລື່ອງຂອງລາວ. ຕໍ່ໄປເຮົາຊິບໍລິຈາກ ເຮົາກໍພິຈາລະນາວ່າ ມັນສົມເໝາະສົມຄວນບໍ່ ອັນນີ້ຈັ່ງວ່າກັນ. ຢ່າໄປຄິດກິນແໜງແຊງໃຈຈັ່ງຊັ້ນ ມັນຊິບໍ່ສະບາຍໃຈ. ບຸນນັ້ນມັນຊິເປັນບຸນບູດບຸນເນົ່າກໍວ່າໄດ້. ເປັນບຸນທີ່ບໍ່ສະບາຍໃຈຂອງເຮົາແຫຼະໄປ. ເຮົາຕັ້ງໃຈບໍລິຈາກ ເອີ້ນວ່າທານ ຫຼືເອີ້ນ ເວົ້າພາສາອີກໜຶ່ງກໍເອີ້ນວ່າຈາຄະ ແປວ່າການບໍລິຈາກ ການສະຫຼັດຖິ້ມໄປ ຊັບສົມບັດຂອງເຮົາຫັ້ນ ບິແບ່ງໃຫ້ເພື່ອນມະນຸດ ເພື່ອໃຫ້ເພື່ອນມະນຸດທີ່ຕົກທຸກໄດ້ຍາກ ໄດ້ຮັບຊັບສົມບັດທີ່ຂອງເຮົາບໍລິຈາກໄປ ແປວ່າເຮົາເປັນຜູ້ໃຈບຸນແລ້ວ. ເປັນຜູ້ທີ່ຈິດໃຈ ມີຈິດໃຈອັນຈາຄະອອກໄປ ເພື່ອລົດມານະທິດຖິ ເພື່ອລົດ ລະສິ່ງທີ່ຂີ້ຖີ່ໜີໜຽວໃນຈິດໃຈຂອງເຮົານີ້ອອກໄປ ອອກໄປ. ເພາະສະນັ້ນແລ້ວ ບໍ່ຕ້ອງໄປຫ່ວງ ບໍ່ຕ້ອງໄປຄິດຫຍັງຫຼາຍ. ຜູ້ທີ່ວ່າບໍລິຈາກນະ ບ່າວທອງດອນຂໍອະທິບາຍແບບນີ້ ຢ່າໄປຄິດ ເປັນໜ້າທີ່ຂອງເຂົາ. ຜູ້ໃດຊິມາກວດສອບ ຜູ້ໃດຊິບໍ່ກວດສອບ ເປັນໜ້າທີ່ຂອງເຂົາ. ໜ້າທີ່ກວດສອບ ຊິແມ່ນໃຜກໍແລ້ວແຕ່ ຫຼືຊິເປັນໂຈເຊັບທີ່ມາຂຸດຄຸ້ຍ ພະຍາຍາມໃຫ້ກົດດັນໃຫ້ນາງເຈ້ນ້ອມນີ້ອອກມາ ອັນນະ ໃຫ້ຄວາມກະຈ່າງແຈ້ງແກ່ທຸກຄົນ ກໍເປັນໜ້າທີ່ຂອງໂຈເຊັບ. ຊຶ່ງເຈົ້າເປັນຜູ້ທີ່ບໍລິຈາກໄປຫັ້ນ ຢ່າໄປທຸກຮ້ອນ. ເຮົາບໍລິຈາກໄປແລ້ວ ເຮົາບໍລິຈາກບ່ອນອື່ນ ເຮົາກໍຍັງບໍລິຈາກຫັ້ນເດ. ເປັນຫຍັງເຮົາຈະຊິມາທຸກໃຈກັບເລື່ອງບໍລິຈາກໂຕນີ້ຫັ້ນນະ? ເຮົາສະຫຼັດອອກໄປແລ້ວ ໃຫ້ມັນໄປເລີຍ ໃຫ້ມັນເບິດໄປເລີຍ. ເຈົ້າຢ່າໄປຄິດວ່າ ມັນບໍລິສຸດຫຼືບໍ່ບໍລິສຸດ ເອົາໄປຈັ່ງໃດມາຈັ່ງໃດ ບໍ່ໃຫ້ຄິດຄືນ. ມັນເປັນທຸກຂອງເຮົາເອງ ເອົາໄປເອົາມາຫັ້ນ ການທີ່ເຮົາຊິມີຄວາມສຸກກັບການໃຫ້ນະ ໄດ້ຮັບຜົນຜະລິດທີ່ເຮົາເຮັດໄປ ກໍຄືໄດ້ຮັບຄວາມສະບາຍໃຈ ພັດໄປເປັນຈິດໃຈເສົ້າໝອງ ຊ້ຳກະວົງກະວາຍ ໃຫ້ໄປແລ້ວກໍຄິດອາໄລອາວອນຄືນຫັ້ນນະພີ່ນ້ອງ. ອັນນີ້ບ່າວທອງດອນເວົ້າຖືກບໍ່? ການທີ່ເຮົາໃຫ້ທານໄປຄືກັນ ຢ່າໄປຄິດກິນແໜງແທງໃຈຈັ່ງຊັ້ນຈັ່ງຊີ້ຫັ້ນນະ ວ່າ ໂອ້ຍ ເພິ່ນຊິເອົາໄປເຮັດຈັ່ງໃດ ສ້າງສາພັດທະນາບໍ່ ທານໃຫ້ພະໃຫ້ເຈົ້າ ທານໃຫ້ຜູ້ທຸກຜູ້ຍາກ ທານໃຫ້ຜູ້ນັ້ນຜູ້ນີ້. ເຮົາຈິດໃຈເຮົາຕັ້ງໃຈໃຫ້ເຂົາແລ້ວເດ້ ເຮົາເອົາມາອາໄລອາວອນຈັ່ງຊັ້ນຈັ່ງຊີ້ຫັ້ນນະ. ກ່ອນເຮົາຊິໃຫ້ຕ້ອງພິຈາລະນາເນາະ ໄດ໋ ບໍ່ແມ່ນວ່າຄິດວ່າຢາກໃຫ້ ໃຫ້ໂລດໄດ໋ ບໍ່ ໃຫ້ພິຈາລະນາວ່າມີຜົນກະທົບຕໍ່ຄອບຄົວເຮືອນຊານບໍ່ ລູກເຕົ້າເຫັນດີເຫັນພ້ອມບໍ່ ຊິກິນຊິທານນີ້ນະ. ຕ້ອງຄິດເບິ່ງວ່າລາຍໄດ້ລາຍຮັບຂອງເຮົາ ທານໄປແລ້ວຈິດໃຈເຮົາແຈ່ມຊື່ນສົດໃສ ບໍ່ເປັນທຸກ ບໍ່ເປັນຮ້ອນ ບໍ່ບຽດບຽນຕົນເອງ ແລະກໍບໍ່ບຽດບຽນຄົນອື່ນມາ ເປັນເງິນບໍລິສຸດ ເປັນເງິນທີ່ເຮົາຫາໄດ້ດ້ວຍລຳພັກລຳແຮງເຮົາຫັ້ນນະ. ເຮົາໃຫ້ໄປແລ້ວ ເຮົາສະຫຼັດໃຫ້ໄປແລ້ວ ຢ່າໄປທຸກກັບມັນ. ອັນນີ້ຂໍບອກໄວ້ເນາະ. ແລ້ວກ່ຽວເຂົ້າມາເລື່ອງເຈ້ນ້ອມຄືເກົ່າເນາະ. ມີ FC ຫຼາຍໆຄົນແຫຼະທີ່ເຂົ້າຂ້າງເຈ້ນ້ອມ ກໍເວົ້າວ່າ ແມ່ນແລ້ວ ລາວກ້າເດີນທາງໄປເນາະ ກໍດ້ວຍຄວາມທຸກຍາກລຳບາກຂອງລາວ ບໍ່ແມ່ນວ່າງ່າຍ ຂຶ້ນພູຂຶ້ນຜາ ຂີ່ລົດ ລົດມັນກໍຕ້ອງວ່າໃຊ້ຈ່າຍເນາະ ນ້ຳມູກນ້ຳມັນ ຄ່າລຸຍຮຽນ. ບາງເທື່ອລົດເພລົດພັງກໍຕ້ອງໄດ້ແປງ. ໄປຜູ້ດຽວເປັນບໍ່? ໄປຜູ້ດຽວ ຂົນສິ່ງຂົນຂອງກໍຕ້ອງໄປຫຼາຍຄົນເຈ້ນ້ອງ. ເອົາບໍລິວານພັກພວກໄປນຳ ເພື່ອຍົກສິ່ງຍົກຂອງ ເປັນໝູ່ເປັນຄູ່ກໍຕ້ອງໄດ້ຢູ່ໄດ້ກິນ ວ່າຊັ້ນຊະ. ໄດ້ກິນໄດ້ຢາກ ຄ່າທີ່ນອນທີ່ຫຼັບເດ້ ຫັ້ນນະ ກໍໃຊ້ຈ່າຍ. ອັນນີ້ເຂົ້າໃຈ ອັນນີ້ຜູ້ທີ່ວ່າເຂົ້າຂ້າງເຈ້ນ້ອງເນາະ ຖືເອີ້ນວ່າ FC ເຈ້ນ້ອງ ກໍຄິດແນວນັ້ນ ຄິດໃນມຸມນັ້ນເນາະ. ແລະການເຮັດຄວາມດີມັນຍາກ ຄົນບໍ່ເຮັດ ຄົນບໍ່ເວົ້າ ຄົນບໍ່ເຮັດນີ້ມັນມີແຕ່ເວົ້າໃຫ້ໝູ່ຫັ້ນ ມັນມີຫຼາຍຄົນປະເພດນີ້. ອັນນີ້ໃນມຸມມອງຂອງ FC ເຈ້ນ້ອງເນາະ ເວົ້າລັກສະນະແບບນີ້ ໝາຍຄວາມວ່າເຫັນອົກເຫັນໃຈເຈ້ນ້ອງຫັ້ນແຫຼະ ວ່າງ່າຍໆຊະ. ເພາະວ່າມີຄົນທີ່ວ່າມາລຸມເລົ້າ ມາໂຈມຕີ ມາຂຸດຄຸ້ຍ ມາເວົ້າໃຫ້ເຈ້ນ້ອງຫັ້ນນະ ກະຝັ່ງທີ່ເຫັນໃຈເຈ້ນ້ອງ ກະເວົ້າໃນມຸມມອງແບບນີ້ເນາະ. ແລ້ວມາເວົ້າໃນມຸມມອງຂອງໂຈເຊັບເນາະ ໃນມຸມມອງຂອງໂຈເຊັບ ແລະກະໃນມຸມມອງຂອງຄົນເຫັນຕ່າງເນາະ ກໍເວົ້າວ່າ ໂອ້ຍ ຕ້ອງແນ່ນອນແຫຼະ ຕ້ອງໂອງເງິນແຫຼະ ຕ້ອງມີເຈດຕະນາໂກງເງິນແຫຼະ ຫຼືບາງຄົນກໍຕັ້ງຄຳຖາມວ່າ ໂອ້ ຕັ້ງໃຈ ຫຼືວ່າຕັ້ງເຈດຕະນາໂກງເງິນຫຼືບໍ່ ໂກງເງິນບໍລິຈາກ ຫຼືວ່າໂອງເງິນບໍລິຈາກຫຼືບໍ່. ໃນທ້າຍທີ່ສຸດແລ້ວ ທົນກະແສການກົດດັນບໍ່ໄຫວເນາະ ຈຶ່ງອອກມາໄລຟ໌ສົດເນາະ ເພື່ອອັນຫາຄວາມເຫັນໃຈເນາະ ເພື່ອຂໍຄວາມເຫັນອົກເຫັນໃຈ ແລ້ວກະແລ້ວກັນເນາະ ກັບເລື່ອງນີ້ ບໍ່ໃຫ້ມາຂຸດຄຸ້ຍ ບໍ່ໃຫ້ມາຈວບຈ້າວ ບໍ່ໃຫ້ມາລາວີ ວ່າງ່າຍໆຊະ. ມັນຈົບແລ້ວ ຂ້ອຍອະທິບາຍເບິດແລ້ວ ແລ້ວກໍໄດ້ຕົກລົງໂອນເງິນກັບໄປທັງໝົດ ຊິເຫຼືອເທົ່າໃດກໍຢ່າ ຊິຈະແຈ້ງທັງໝົດ ຊິເປັນເງິນເທົ່າໃດ ເປັນເງິນທີ່ວ່າໃຊ້ຈ່າຍໃນການເດີນທາງ ຄ່າຢູ່ຄ່າກິນເຈ້ນ້ອງນີ້ ເຖິງເງິນຈຳນວນນັ້ນຊິບໍ່ເຫຼືອຢູ່ແລ້ວ ກະຊິຈົກເງິນຕົນເອງນີ້ແຫຼະ ຈ່າຍໃຫ້ ໂອນກັບໄປໃຫ້ຜູ້ທີ່ວ່າປະສົບໄພທັງໝົດທັງມວນແລ້ວ ພີ່ນ້ອງ ກໍຖືວ່າເຄຍກັນ ຖືວ່າເຄຍກັນວ່າຊັ້ນຊະ ຫັ້ນນະ ພີ່ນ້ອງ. ໂຈເຊັບກໍຕາມເລີຍ ພີ່ນ້ອງ ໂຕ້ຖຽງກັນ ໂຕ້ວາທີກັນຜ່ານອອນລາຍຫັ້ນນະ ພີ່ນ້ອງ. ເຈ້ນ້ອງກໍເວົ້າ ໂຈເຊັບກໍເວົ້າເນາະ ໂຈເຊັບກໍເວົ້າ ຂຸດຄຸ້ຍ ຜູ້ທີ່ວ່າເຂົ້າຂ້າງໂຈເຊັບກໍເຊື່ອແນ່ເນາະ ເຊື່ອວ່າ ໂອ້ ມັນບໍ່ສະເພາະເນາະ ບໍ່ສະເພາະແຕ່ວ່າເຈ້ນ້ອງດອກ ຫຼາຍໆຄົນຄືກັນ ຫຼາຍໆຄົນຄືກັນ ທີ່ວ່າເປີດບັນຊີບໍລິຈາກຂຶ້ນມາ ເພື່ອຮັບບໍລິຈາກຕ່າງໆ ແນ່ນອນແຫຼະ ຄົນພວກນີ້ຕ້ອງມີເຈດຕະນາແນ່ນອນ ເຮົາບໍ່ຮູ້ນຳເຂົາ ຕ້ອງມີເຈດຕະນາ ຕ້ອງເຈດຕະນາວ່າໂກງແຫຼະ ຕ້ອງກັກຕຸນເອົາໄວ້ແຫຼະ ບໍ່ບໍລິຈາກເບິດ. ສົມມຸດວ່າໄດ້ຕື້ໜຶ່ງ ກໍຊິບໍ່ເອົາໄປໃຫ້ເບິດຕື້ໜຶ່ງດອກ ຕ້ອງກັກຕຸນໄວ້ ໃຫ້ເຫຼືອໄວ້ໃສ່ຖົງຕົວເອງ ເພາະວ່າເຂົາຫາກິນໃນທາງນີ້ ເປັນລາຍໄດ້ຂອງເຂົາ. ຄັນເຂົາບໍ່ໄດ້ ເຂົາບໍ່ເຮັດດອກ ຫຼາຍຄົນວ່າ ວ່າຈັ່ງຊີ້. ອັນນີ້ຄືເຫດຜົນຂອງຝັ່ງໂຈເຊັບ ມັນມີສອງຝັ່ງເດ້ ເຂົ້າໃຈບໍ່? ພິຈາລະນານຳກັນເດີ ພິຈາລະນານຳກັນ. ການທີ່ວ່າມາຂຸດຄຸ້ຍ ການທີ່ມາຈວບຈ້າວເຈ້ນ້ອງ ການທີ່ມາກົດດັນໃຫ້ເຈ້ນ້ອງນີ້ອອກມາສະແດງສະເຕດເມັນຕ່າງໆ ຫຼືວ່າຈະແຈ້ງຈັ່ງຊີ້ ກໍເພື່ອເປັນບົດຮຽນໃຫ້ຫຼາຍໆຄົນທີ່ຮັບບໍລິຈາກ ແລະກໍອົມເງິນແບບນີ້ ໃຫ້ເປັນບົດຮຽນ. ຫຼາຍຄົນ ບໍ່ແມ່ນສະເພາະແຕ່ເຈ້ນ້ອງ ບໍ່ແມ່ນສະເພາະເຈ້ນ້ອງດອກ ຫຼາຍໆຄົນກໍຊິຄືກັນ ທີ່ຮັບບໍລິຈາກແລ້ວ ເອົາເງິນໄປໃຊ້ສ່ວນໂຕ ແລ້ວກໍເອົາເຂົ້າຖົງ ບໍ່ເອົາໄປຈ່າຍເບິດທັງໝົດທັງມວນ ແລະກໍບໍ່ຈະແຈ້ງອີກ ກໍບໍ່ມີໃຜຮັບຮູ້ອີກຫັ້ນນະ ເພາະວ່າໂອນເຂົ້າເງິນບັນຊີສ່ວນໂຕ ແລະກະປະປົນກັນຢູ່ ວຸ່ນວາຍສາຍສະໝອນ ເລີຍຕ່າງຄົນຕ່າງບໍ່ຮູ້. ຄົນເຮົາມັນໃຈງ່າຍ ຄົນເຮົາມັນມັກງ່າຍ ຄົນເຮົາມັນວ່າແຕ່ວ່າເຮັດບຸນຊ່ອຍເຫຼືອ ຄົນເຮົາມັນຂີ້ໂຕນ ໃຈມັນສະປອດຢູ່ແລ້ວ ໂອນໂລດ. ແລະເບື້ອງຫຼັງເບື້ອງໃນຫັ້ນບໍ່ຮູ້ວ່າເຂົາໂກງຫຼືບໍ່ໂກງ ຜູ້ຮັບບໍລິຈາກບໍ່ຮູ້ວ່າເຂົາເອົາໄປຊ່ວຍເຫຼືອຫຼາຍໜ້ອຍສ່ຳໃດ ບໍ່ຮູ້ ມີແຕ່ວ່າໃຫ້ໄປແລ້ວໆ. ອັນນີ້ກໍເປັນຈຸດບົກຜ່ອງຂອງຜູ້ໃຫ້ ແລະກໍເປັນຈຸດບົກຜ່ອງຂອງຂະບວນການທີ່ວ່າບໍ່ມີໃຜມາກວດສອບ ບໍ່ມີໃຜມາຈວບຈ້າວ ບໍ່ມີໃຜມາຂຸດຄຸ້ຍ ຄືກໍລະນີເຈ້ນ້ອງອີກ ແລະມີຫຼາຍໆຄົນທີ່ເປັນລັກສະນະແບບນີ້. ເອີ້ນວ່າລັກສະນະວ່າ ຄັນເປັນລັກສະນະແບບນີ້ ມັນບໍ່ຕ່າງຫຍັງກັບວິຊາຊີບ ມິດສາຊີບເນາະ ຕັ້ງຄ່າ ຕັ້ງ QR ຫຼື ແປະລິງວ່າບໍລິຈາກ ໃຫ້ໂອນເຂົ້າມາ ແລ້ວກະບໍ່ຮູ້ວ່າເຂົາເອົາໄປແທ້ຫຼືບໍ່ ເອົາໄປໃຫ້ຫຼາຍໜ້ອຍສ່ຳໃດຫັ້ນນະພີ່ນ້ອງ. ຫຼາຍຄົນກະ ໃນມຸມມອງຂອງໂຈເຊບ ໃນມຸມມອງຂອງຝັ່ງທີ່ FC ໂຈເຊບນີ້ກະຊິເວົ້າແບບນີ້ ທີ່ເຫັນຕ່າງຈາກເຈ້ນ້ອມຫັ້ນນະ ກະຊິວ່າ ໂອ້ ມັນມີຫຼາຍຄົນ ບໍ່ສະເພາະແຕ່ເຈ້ນ້ອມ ທີ່ວ່າຫຼາຍຄົນບໍລິຈາກໄປແລ້ວ ມັນບໍ່ຈະແຈ້ງ ເຂົາບໍ່ໄດ້ມາຊີ້ແຈງເດ້ ບໍ່ໄດ້ມາສະແດງລາຍຮັບລາຍຈ່າຍວ່າຖືກເທົ່າໃດ ເອົາໄປບໍລິຈາກເທົ່າໃດ ເຂົາບໍ່ໄດ້ມາບອກຈ້ະ ມີແຕ່ວ່າ ໂອນໄປແລ້ວ ບໍລິຈາກໄປແລ້ວ ເຂົາເອົາໄປຊ່ອຍຈັ່ງຊັ້ນຈັ່ງຊີ້ ແລ້ວກໍແລ້ວຫັ້ນນະພີ່ນ້ອງ. ອັນນີ້ມັນກໍເລີຍເປັນດຣາມາ ເປັນຂໍ້ຖົກຖຽງກັນລະຫວ່າງສອງກ້ຳສອງຝ່າຍ ກໍຄືລະຫວ່າງຜູ້ທີ່ເຂົ້າຂ້າງ ຫຼືວ່າ FC ເຈ້ນ້ອມ ແລະກະລະຫວ່າງຜູ້ທີ່ເຂົ້າຂ້າງໂຈເຊບ ຫຼືວ່າ FC ໂຈເຊບເນາະ. ກໍເອີ້ນວ່າໂຕ້ແຍ້ງດຣາມາກັນຢູ່ພີ່ນ້ອງ ໃນໂຊຊຽວສະໜັ່ນຫວັ່ນໄຫວຢູ່ພີ່ນ້ອງ. ໃນທີ່ສຸດເຈ້ນ້ອມກະທົນກະແສບໍ່ໄຫວ ກະເລີຍອອກມາຊີ້ແຈງລາຍລະອຽດຕ່າງໆ ແລ້ວກະໂອນເງິນກັບທັງໝົດທັງມວນໃຫ້ເນາະ ໃຫ້ຄືນທັງໝົດເນາະ. ຊຶ່ງໃນເບື້ອງຕົ້ນໄດ້ໂອນໄປແລ້ວເນາະ ຫຼືວ່າໄດ້ບໍລິຈາກໄປແລ້ວ ໄປມອບໃຫ້ແລ້ວ ແລະລ່າສຸດນີ້ນະ ອອກມາໄລຟ໌ສົດ ແລະກະໄດ້ໂອນກັບທັງໝົດ ແລ້ວກະພ້ອມທັງຂໍໂທດຂໍອະໄພສັງຄົມເນາະ ທີ່ເຮັດໃຫ້ບໍ່ສະບາຍໃຈ ຊິເຊື່ອຫຼືບໍ່ເຊື່ອກະຢ່າ ແຕ່ປັດຈຸບັນນີ້ເຈ້ນ້ອມນີ້ໄດ້ໂອນເງິນກັບໄປໃຫ້ຜູ້ປະສົບໄພທັງໝົດແລ້ວ ບໍ່ມີຫຍັງເຫຼືອແລ້ວ ເອົາເງິນຕົວເອງຈົກອອກເລີຍ ຄ່າໃຊ້ຈະໃຊ້ກິນໃຊ້ຈ່າຍຫຍັງຕ່າງໆ ກະບໍ່ ເຈ້ນ້ອມບໍ່ໄລ່ ບໍ່ເວົ້າ ຖືວ່າທຸ່ມສຸດໂຕ. ຂ້ອຍເຮັດປານນີ້ແລ້ວ ທຸກຄົນກະຊິບໍ່ໃຫ້ອະໄພບໍ່ ຊິບໍ່ເຂົ້າໃຈຂ້ອຍບໍ່ເນາະ. ຕໍ່ໄປ ອັນບົດຮຽນຄັ້ງນີ້ຊິເປັນບົດຮຽນອັນຍິ່ງໃຫຍ່ເນາະ ແລະກະຊິບໍ່ລອບຄອບກວ່ານີ້ ວ່າງ່າຍໆຊະ. ຂໍໃຫ້ສັງຄົມນີ້ເຫັນອົກເຫັນໃຈ ແລະກະເຂົ້າໃຈຕົນເອງເນາະ. ເຈ້ນ້ອມອອກມາໄລຟ໌ສົດ ຄືດັ່ງເອົາວິດີໂອຂຶ້ນໃຫ້ເບິ່ງຫັ້ນແຫຼະ ຫວ່າງໜຶ່ງນີ້ເນາະ ລາວອອກມາຊີ້ແຈງແລ້ວເນາະ ແລະສັງຄົມເດ ຊິຕັດສິນຈັ່ງໃດ? ຊິມີຄວາມຄິດແນວໃດ? ຊິງຽບໄປແລ້ວກໍເຂົ້າໃຈບໍ່? ຊິໃຫ້ອະໄພລາວບໍ່ຫຼືບໍ່? ອັນນັ້ນເປັນໜ້າທີ່ຂອງທ່ານຜູ້ຊົມເດີພີ່ນ້ອງເດີ. ອັນນີ້ບ່າວທອງດອນມາວິເຄາະໃຫ້ຟັງເນາະພີ່ນ້ອງເນາະ ໃນມຸມມອງ ເພື່ອໃຫ້ພິຈາລະນາເປັນມຸມມອງທາງດ້ານການສຶກສາເນາະ ບໍ່ແມ່ນວ່າຊິມີເຈດຕະນາໂຈມຕີຝ່າຍໃດຝ່າຍໜຶ່ງເດີພີ່ນ້ອງເດີ. ອັນນີ້ມາພິຈາລະນານຳກັນເນາະ ກ່ຽວກັບການບໍລິຈາກເງິນຄຳຕ່າງໆ. ໜຶ່ງ ຖິ້ມທ້າຍເນາະ ບ່າວທອງດອນຢາກຂໍຝາກ ໜຶ່ງ ກ່ອນຊິໃຫ້ ໃຫ້ເຮົາຄິດເຫັນ ໜຶ່ງ ບັກພິກ ປາແດກ ແປ້ງນົວ ຄອບຄົວເຮືອນຊານ ລູກເຕົ້າ ຄ່າໃຊ້ຈ່າຍ ຄ່າໄຟ ຄ່ານ້ຳ ຄ່າຟືນ ການທີ່ໃຫ້ໄປແລ້ວ ບໍ່ບຽດບຽນຕົນເອງບໍ່? ບໍ່ເດືອດຮ້ອນຄອບຄົວບໍ່? ລູກຜົວນີ້ເຫັນດີເຫັນພ້ອມບໍ່? ຕ້ອງຖາມກັນກ່ອນຊິໃຫ້ບໍລິຈາກ ຊິໃຫ້ທານອີ່ຫຍັງກໍແລ້ວແຕ່ແລ້ວ ຕ້ອງພ້ອມພຽງຮຽງໜ້າກັນ. ຄືເຮົາຊິເຮັດບຸນເຮັດທານ ແຈກທານວານເຂົ້າຫາອີ່ພໍ່ອີ່ແມ່ນະ ພີ່ນ້ອງ ຕ້ອງຖາມພີ່ນ້ອງປ້ອງປາຍ ລູກເຕົ້າລູກຫຼານແຕ່ລະຄົນ ຊິເຮັດບຸນຂຶ້ນໜຶ່ງ ຊິເຮັດບຸນຂຶ້ນໜຶ່ງປາງ ຊິແຈກທານວານເຂົ້ານຳອີ່ພໍ່ອີ່ແມ່ ລົ້ມຫາຍຕາຍເສຍຈາກໄປຫຼາຍປີແລ້ວ ຫຼືວ່າຕ້ອງການ ຫຼືວ່າມີເຈດຕະນາຢາກເຮັດບຸນເຮັດທານ ເພື່ອເປັນສິລິມົງຄຸນຂຶ້ນເຮືອນໃໝ່ບໍ່? ຫຼືວ່າຫຼາຍຟ້າຫຼາຍປີເຮົາບໍ່ຄ່ອຍເຮັດ ແລ້ວເຮົາຫາເງິນຫາຄຳ ກໍພໍໄດ້ຢູ່ ກໍພໍມີຢູ່ມີກິນ ເພື່ອສ້າງບຸນຍາບາລະມີແກ່ເຮົາ ກະປຶກສາຫາລືກັນກ່ອນເນາະ ມາໂຕ້ລວມກັນ ປະຊຸມກັນວ່າຊິເຮັດ ບໍ່ແມ່ນວ່າເຮັດໄປແລ້ວມີຄວາມເດືອດຮ້ອນຜ່ານມາ ຕິດໜີ້ຕິດສິນເຂົາ ເປັນໜີ້ເປັນສິນ ອັນນີ້ກໍຫຼາຍຄົນເຄີຍເຫັນມາແລ້ວ ເຜີໆແດ່ບໍ່ມີເງິນໄປຢືມເງິນເຂົາມາ ມາເຮັດບຸນເຮັດທານ ຫາເງິນໃຊ້ໜີ້ເຂົາ ອັນນີ້ມັນເອີ້ນວ່າບຸນບໍ່? ບາງຄົນຫັ້ນເສຍໄປໂດຍບໍ່ມີເຫດຜົນ ຕົ້ນທຶນໃນການທີ່ຈະເຮັດບຸນເຮັດທານຍັງບໍ່ມີ ບໍ່ພໍຊ້ຳ ໄປຕິດໜີ້ຕິດສິນເຂົາມາ ຍັງບໍ່ພໍໄປຈ້າງໝໍລຳໝໍຮ້ອງມາອີກ ລົງດົນຕີມາ ຈັກແມ່ນເທົ່າໃດ ຢ້ານບໍ່ຄືໜ້າຄືຕາ ໂດຍຄິດວ່າ ເຮັດບຸນຊະນິດນີ້ນີ້ ພໍ່ແມ່ຊິໄດ້ຮັບບຸນ ມັນແມ່ນບໍ່? ພິຈາລະນານຳກັນເບິ່ງ ມັນແມ່ນບໍ່? ເພິ່ນຊິມານັ່ງເບິ່ງນຳເຮົາບໍ່? ອັນໝໍຮ້ອງໝໍລຳ ບ້ານເມືອງກໍຊິຍ້ອງຍໍສັນລະເສີນ ຈະໄດ້ ໂອ້ຍ ຈະແມ່ນຊາດກິນຈົນຊິຈົກຄໍຮາກ ກິນແທ້ກິນວ່າ ຈະແມ່ນຊາດມ່ວນຊາດຊື່ນ ໝໍລຳກໍມ່ວນ ວົງດົນຕີກໍມ່ວນ. ບໍ່ມີປະໂຫຍດຫຍັງ. ໃນທາງພຸດທະສາສະໜາວ່າບໍ່ມີປະໂຫຍດຫຍັງ, ມີແຕ່ເມົາ, ມີແຕ່ກິນ, ມີແຕ່ທ່ຽວ, ມີແຕ່ຫຼິ້ນ, ມີແຕ່ເຕະ ແລ້ວກໍແລ້ວ. ອັນນີ້ໃນມຸມມອງເພິ່ນໃດ໋. ບຸນທີ່ບໍລິສຸດແທ້ຄືບໍ່ຕ້ອງມີສຽງຄົບສຽງງັນ, ບໍ່ຕ້ອງມີອີ່ຫຍັງມາກມາຍ, ມີແຕ່ວ່າຈິດໃຈບໍລິສຸດ ແລະກໍບໍ່ບຽດບຽນຕົນເອງ. ເງິນຄຳໄດ້ມາເປັນເງິນບໍລິສຸດທີ່ໄດ້ມາຈາກນ້ຳພັກນ້ຳແຮງ ແລະກໍພ້ອມພຽງຮຽງໜ້າລະຫວ່າງລູກເຕົ້າເຫຼົ່າຫຼານ ຕັ້ງໃຈເຮັດຂຶ້ນມາ ແລະບໍ່ໄດ້ບຽດບຽນຕົນເອງ ກໍບໍ່ໄດ້ລຳບາກຕົນເອງ ເວົ້າງ່າຍໆຊະ ບໍ່ຕິດລົບ ບໍ່ລຳບາກຕົວເອງ ຫຼືຕິດລົບກໍບໍ່ຕິດລົບຫຼາຍຈັ່ງຊີ້ ແລະກໍບໍ່ໄດ້ບຽດບຽນຄົນອື່ນ. ບຽດບຽນຄົນອື່ນກໍຄືໄປລັກ ໄປໂຈນຂະໂມຍ ໄປກົດຂີ່ຂົ່ມເຫງ ໄປໂກງ ໄປຫຍັງເຂົາມາ ເປັນເງິນບໍລິສຸດຂອງເຮົາ. ເຕົ້າລວມກັນເອີ້ນມາ ລູກເອີຍ ຫຼານເອີຍ ຊິເຮັດບຸນຂຶ້ນມາ ແຈກທານວັນເຂົ້ານີ້ພໍ່ແມ່ ຫຼືບໍ່ໄດ້ແຈກທານວັນເຂົ້ານຳໃຜກໍແລ້ວແຕ່ແຫຼະ ແຕ່ວ່າມີເຈດຕະນາທີ່ຈະຕ້ອງເຮັດບຸນເຮັດທານນະພີ່ນ້ອງ ເພື່ອເປັນສິລິມົງຄຸນ ເປັນການສ້າງສົມບຸນຍາບາລະມີຂອງເຮົາເອງ. ບໍ່ເຫຼືອບ່າກວ່າແຮງວ່າຊະ ມີຄວາມສາມາດທີ່ຈະເຮັດໄດ້ຫັ້ນນະພີ່ນ້ອງ. ດ້ວຍຄວາມສະຫງົບເຍືອກເຢັນໄດ໋ພີ່ນ້ອງ. ບໍ່ມີສຽງຮ້ອງສຽງໄຫ້ ບໍ່ມີຄວາມທຸກກະວົນກະວາຍ ບໍ່ມີການຂ້າແກລ້ງຂ້າສັດຕັດຊີວິດ ລົ້ມຫາຍຕາຍເສຍຈາກບຽດບຽນໃຜ. ບໍ່ແມ່ນ ບໍ່ໄດ້ຂ້າງົວຂ້າຄວາຍ ຊື້ເອົາໃນຕະຫຼາດພຸ້ນມາເຮັດນະ ຄືກຳລັງຊັບພໍພຽງພໍ ຫຼືວ່າເຮັດຕາມຖານະຂອງເຮົາ ເທົ່າທີ່ເຮົາເຮັດໄດ້. ອັນນີ້ຖ້າຊິໃຫ້ຖືກຕ້ອງແລ້ວແມ່ນແນວນັ້ນ. ອັນນີ້ອ້າງອີງຈາກອັນຄວາມເປັນຈິງ ຫຼືວ່າຈາກຄຳສອນຂອງທາງພຸດທະສາສະໜາໄດ້ເດີພີ່ນ້ອງເດີ. ບໍ່ວ່າແຫຼະ ຜູ້ເຂົາລ່ຳເຂົາລວຍເນາະ ເຂົາຊິເຮັດສ່ຳໃດກໍເຮັດ ແຕ່ວ່າເຮົາມີແຮງເຮັດສ່ຳໃດເຮັດສ່ຳນັ້ນ ທານສ່ຳນັ້ນ ທານສ່ຳເຫື່ອສ່ຳແຮງເຮົາມີ. ບໍ່ຕີບໍ່ຫິໜ້ອຍຫຼາຍຫັ້ນນະພີ່ນ້ອງ. ອັນນີ້ເອີ້ນວ່າ ຖ້າເຮົາເຮັດຫຍັງກະຢ່າ ເຮົາຊິບໍລິຈາກຫຍັງກະຢ່າ ຂໍແນະນຳເນາະ ຜູ້ທີ່ຊິບໍລິຈາກໃຫ້ຕ້ອງຄິດໄຕ່ຕອງຄັກແນ່ ວ່າຄອບຄົວນີ້ບໍ່ລຳບາກບໍ່? ບັກພິກປາແດກແປ້ງນົວ ຄ່ານ້ຳຄ່າໄຟຫຍັງພຽງພໍບໍ່ຫັ້ນນະ. ຈັກໜ່ອຍທານໄປແລ້ວວ່າບັດກັບມາຄອບຄົວວ່າຄ່ານ້ຳຄ່າໄຟພັດບໍ່ມີໃຫ້ ບໍ່ມີຈ່າຍ ເພາະວ່າເອົາໄປບໍລິຈາກ ເອົາໄປທານໝົດແລ້ວ ສະແດງວ່າບຽດບຽນຕົນເອງເນາະ. ເຮົາຕ້ອງຄິດໄລ່ເບິ່ງເນາະ. ແລ້ວທານໄປແລ້ວຍັງຊິມາຄິດໄລ່ ມາ ຄືເອີ້ນວ່າຫຍັງ ເສຍດາຍ ເສຍດາຍ ອາໄລອາວອນນຳມັນ ສະແດງວ່າເຮົາເປັນ ຍັງຍຶດຕິດຢູ່ ຍັງອາໄລອາວອນນຳຊັບທີ່ເຮົາໃຫ້ໄປແລ້ວ ສະແດງວ່າເຮົາບໍ່ໄດ້ພິຈາລະນາໃນເບື້ອງຕົ້ນ. ໃຫ້ໄປແລ້ວວ່າຄິດເສຍດາຍ ອາໄລອາວອນອີ່ຫຍັງຊີ້ ມັນເປັນທານທີ່ວ່າບູດເນົ່າ ເປັນທານທີ່ວ່າຮ້ອນລົມ ເປັນທານທີ່ບໍ່ສະຫງົບລົມເຢັນ ເປັນທານທີ່ວ່ານຳມາຊຶ່ງຄວາມທຸກຮ້ອນໃນໃຈ ມັນບໍ່ເປັນສຸກ. ເພາະທານໄປແລ້ວ ແທນທີ່ວ່າຊິເອີບອີ່ມ ແທນທີ່ຈະມີຄວາມສຸກ ແທນທີ່ວ່າດີອົກດີໃຈເນາະ ທີ່ວ່າເຮົາໄດ້ໃຫ້ໄປດ້ວຍໃຈຂອງເຮົາ ດ້ວຍສັດທາ ພັດເຮົາພັດວ່າທານໄປແລ້ວກໍມີຄວາມທຸກຄວາມລຳບາກຫັ້ນນະ ສະແດງວ່າທານມັນບໍ່ສົມບູນ ເວົ້າງ່າຍໆຊະ. ໄດ້ຢູ່ດອກບຸນ ແຕ່ມັນອາດຊິບໍ່ໄດ້ເຕັມຮ້ອຍຫັ້ນນະພີ່ນ້ອງ ເວົ້າງ່າຍໆຊະ. ຕ້ອງພິຈາລະນາຄັກແນ່ເດີ ຖາມລູກຖາມເມຍ ຖາມລູກຖາມເຕົ້າ ພ້ອມພຽງຮຽງໜ້າກັນຄັກແນ່ ຈັ່ງໃຫ້ທານ. ພິຈາລະນາວ່າທານໄປໃຫ້ບຸກຄົນທີ່ໜ້າເຊື່ອຖືໄດ້ບໍ່ ບໍລິຈາກໃຫ້ໃຜຫັ້ນນະ. ຄັນເຮົາບໍ່ໝັ້ນໃຈເນາະ ກໍເດີນທາງໄປບໍລິຈາກເອງເລີຍ ມອບໃຫ້ເອງເລີຍ ກັບມືກັບຕີນເຂົາ ຈັ່ງຊັ້ນກໍຍິ່ງເປັນການດີເດ້ພີ່ນ້ອງ. ຖ້າເຮົາບໍ່ເຊື່ອໝັ້ນເຊື່ອໃຈຫັ້ນນະພີ່ນ້ອງ. ອັນນີ້ແນະນຳກັນຕື່ມກ່ຽວກັບການໃຫ້ທານນະພີ່ນ້ອງ. ເລື່ອງນີ້ກໍຖືວ່າເປັນຂໍ້ຄິດ ເປັນຄະຕິເນາະ ເພື່ອໃຫ້ເຮົາໄດ້ພິຈາລະນາກ່ຽວກັບການບໍລິຈາກຕ່າງໆເນາະ ພີ່ນ້ອງເອີຍ. ການໃຫ້ທານກໍຄືກັນເນາະ. ເລື່ອງນີ້ ມື້ນີ້ກໍມາເວົ້າເລື່ອງເຈ້ນ້ອມຫັ້ນແຫຼະ ແລ້ວກໍເລື່ອງໂຈເຊັບ ເລື່ອງບັນຫາການເງິນບໍລິຈາກເນາະ ວ່າໂອມເງິນຫຼືບໍ່ໂອມເງິນເນາະ ໃຜຖືກໃຜຜິດເນາະ ກໍໄປພິຈາລະນານຳກັນເດີພີ່ນ້ອງເດີ. ບ່າວລອນມາເວົ້າໃຫ້ຟັງຊື່ໆ ເພື່ອເປັນຂໍ້ຄິດຄະຕິເຕືອນໃຈເນາະພີ່ນ້ອງເນາະ. ສຳລັບມື້ນີ້ເນາະ ກະຊິມີສ່ຳນີ້ ຝາກພີ່ນ້ອງຝັ່ງໄທ ພີ່ນ້ອງຝັ່ງລາວເນາະ ຖ້າຊອບ ຖ້າມັກເນາະ ກະກົດໄລ ກົດແຊ ກົດຕິດຕາມບ່າວທອງນອນແດ່ເດີ. ກົດຕິດຕາມບ່າວທອງນອນແດ່ເຈົ້າ. ຝັ່ງໄທ ຝັ່ງລາວ ພີ່ນ້ອງຝັ່ງໄທ ຝັ່ງລາວເບິດທຸກຄົນແຫຼະພີ່ນ້ອງ. ຂໍໃຫ້ມີແຕ່ຄວາມສຸກ ຄວາມຈະເລີນ ສຸກກາຍສະບາຍໃຈ ລ່ຳລວຍ ຊື້ໄດ້ຂາຍໝານເບິດສູ່ຜູ້ສູ່ຄົນເນາະພີ່ນ້ອງ. ຂໍຂອບມຸກຂອບໃຈຫຼາຍໆ. ບາຍບາຍ.